ທຳມະຂອງພະພຸດທະເຈົ້ານີ້ນະ ຖ້າເຮົາມານຳໃຊ້ຊີວິດໃນຊີວິດຈິງນີ້ ເອົາມາໃຊ້ ນຳໃຊ້ຕົວຈິງໃນຊີວິດຈິງ ມັນກໍມີຄວາມສຸກນີ້. ຄືສິນຫ້າເນາະ ສິນຫ້າເມື່ອກ່ອນຄິດວ່າ ປ້າ ມັນຍາກ ເຄີຍມາວັດຖ້ຳຂອງມາ ມາພົບອາຈານສິນຈອນຄັ້ງທຳອິດ ແຕ່ວ່າເພິ່ນ ເອີຍ ສິນສີ່ຂໍ້ນີ້ຂ້ານ້ອຍຮັກສາໄດ້ໝົດດອກ ບໍ່ໄດ້ແຕ່ຂໍ້ດຽວລະ ກິນເຫຼົ້າລະ. ເພິ່ນເລີຍວ່າ ຖ້າກິນເຫຼົ້າຂໍ້ດຽວນະ ມັນກໍໝົດ ຂາດໝົດສີ່ສິນແລ້ວ. ເອົ້າ ກໍຖຽງເພິ່ນເປັນຫຍັງ ຊັ້ນອັນສີ່ຂໍ້ຮັກສາມາມັນກໍໄດ້ຢູ່ຕົວະ. ເພິ່ນວ່າ ກິນເຫຼົ້າ ຖ້າເມົາ ເວົ້າຈາເປັນຈັ່ງໃດ? ເວົ້າຈາແຮງ ເວົ້າຈາຫຍາບຄາຍ ຕົວະ ມັນກໍມີຢູ່ໃນຫັ້ນໝົດ. ເມົາແລ້ວເປັນຈັ່ງໃດ? ບາງຄົນເມົາແລ້ວກະ ອັນໃດຂອງເຂົາບໍ່ໃຫ້ກໍເອົາ ກໍລັກ. ຕໍ່ໄປເມົາແລ້ວເປັນຈັ່ງໃດ? ເຫັນຜູ້ສາວງາມ ຄຶດແລ້ວເດ້ ລົມສາວ ຫຍອກສາວ ເຜີໆກໍໄດ້ສາວ. ມັນກໍຜິດຢູ່ໃນໝົດສີ່ຂໍ້ແຫຼະ. ສຸດທ້າຍມາເຖິງຂໍ້ທະເລາະວິວາດກັນ ນັ້ນແຫຼະກໍຄືປານາທິປາຕາ ປານາທິປາດ ກໍຄືປະທຸດສະຮ້າຍກັນ ທຳລາຍກັນດ້ວຍອາວຸດ ດ້ວຍເຂົ້າຂອງ. ເພາະສະນັ້ນ ສິນສຳຄັນທີ່ສຸດກໍຄືຂໍ້ຫ້າ ສຸລາເມ. ສິນສຳຄັນທີ່ສຸດກໍຄືຂໍ້ສຸລາເມ. ແຄ່ຮັກສາສິນຫ້າ ຊີວິດກໍມີຄວາມສຸກແລ້ວ. ທຳອິດກໍຄິດວ່າມັນຍາກ ແຕ່ວ່າບັດມາຮັກສາແທ້ໆ ມັນງ່າຍ ໃຊ້ຊີວິດມັນກໍງ່າຍ. ມັນບໍ່ມີອັນໃດບໍ່ຍາກເລີຍ. ຍຸງມັນຈັບເຮົາ ເຮົາບໍ່ກັດ ເຮົາກໍໄລ່ມັນ ກໍເທົ່ານັ້ນ. ເວລາຢູ່ໃນຫ້ອງ ວ່າມັນມີຍຸງ ເຮົາກໍແຄ່ສຽບອັນໄລ່ ມັນກໍອອກ. ນົກ ພວກໜູຄືກັນ ເຮົາກໍສຽບອັນໄລ່ ແລ້ວກໍມັນກໍບໍ່ມາແລ້ວ. ມົດຄືກັນ ມັນຢູ່ນີ້ ເຮົາກໍບໍ່ໄປໃກ້ມັນ. ຄັນເຫັນມັນຢູ່ຫ້ອງນອນຫ້ອງຫຍັງ ກວາດອອກ ກໍເທົ່ານັ້ນ. ບໍ່ໄດ້ຍາກຈັກໜ້ອຍຮັກສາສິນຫ້າ. ເອົາຄົນວ່າ ຄັນບໍ່ຮັກສາສິນຫ້າ ຊິຫາກິນຈັ່ງໃດ? ໄປຫາປາເດ້. ອັນນັ້ນມັນ ຄົນມັນມີເຫດ ມີເຫດຕ້ອງ ໝາຍເຖິງວ່າເຂົາສ້າງມາຈັ່ງຊັ້ນ ອະດີດເຂົາສ້າງມາຈັ່ງຊັ້ນ ຕ້ອງໄດ້ຂ້າສັດຕັດຊີວິດ ມັນກະເປັນຕາມເຫດຕາມປັດໄຈຂອງເຂົາ. ແຕ່ໃນເມື່ອເຮົາເນີ້ຍມີໂອກາດແບບນີ້ແລ້ວ ອາຊີບເຮົາກໍບໍ່ບຽດບຽນແລ້ວ ອາຊີບເຮົາກໍສຸດຈະລິດແລ້ວ ແລ້ວເປັນຫຍັງເຮົາຊິບໍ່ຮັກສາສິນຫ້າ ເອົາພົບເອົາຊາດນີ້ໃຫ້ມັນລອດໄປ? ຢ່າງໜ້ອຍສິນຫ້າຄົບ ເຊື່ອໝັ້ນໃນພະພຸດທະເຈົ້າ ສັດທາທີ່ຍັງລົງໝັ້ນແລ້ວ ບໍ່ຄອນແຄນແລ້ວ. ຖືວ່າຊາດນີ້ຄຸ້ມແລ້ວກັບການເກີດມາທີ່ໄດ້ຮູ້ຈັກກັບພຸດທະສາສະໜາ. ຈາກໜັງສືອ່ານຂອງພຸດທະວະຈະນະນີ້ເນາະ ຊິຍົກບົດຄວາມໜຶ່ງຂອງທີ່ພະພຸດທະເຈົ້າເພິ່ນຕັດໄວ້ວ່າ ວາຈາບໍ່ມີໂທດ. ວາຈາບໍ່ມີໂທດເປັນຈັ່ງໃດ? ເພິ່ນວ່າ ພິກຂຸທັງຫຼາຍ, ວາຈາທີ່ອັນບໍ່ມີໂທດນີ້ປະກອບດ້ວຍຫ້າປະການ ກໍຄືເປັນວາຈາສຸພາສິດເນາະ. ວາຈາສຸພາສິດມີຫ້າປະການ ມັນເປັນຈັ່ງໃດແດ່? ໜຶ່ງ ກໍຄືເວົ້າໃຫ້ມີກາລະເທສະ, ສອງ ກໍຄືເວົ້າຄວາມຈິງ, ສາມ ຄືເວົ້າອ່ອນໂຍນ ຫຼືເວົ້າອ່ອນຫວານ, ສີ່ ກໍຄືເວົ້າປະກອບດ້ວຍປະໂຫຍດ, ອັນໃດບໍ່ເປັນປະໂຫຍດບໍ່ເວົ້າ, ແລະ ອັນທີຫ້າ ຄືເວົ້າດ້ວຍຈິດເມດຕາ, ກໍຄືການເວົ້າອອກໄປນີ້ກໍຕ້ອງມີເມດຕາ. ຫວັງຢາກໃຫ້ເຂົາໄດ້ດີ, ຄັນເຕືອນເຂົາກໍຫວັງດີກັບເຂົາຈຶ່ງເຕືອນເຂົາ. ນີ້ຄືບົດຄາລະວາດຊັ້ນເລີດ ຄູ່ບຸບເພສັນນິວາດ. ຄູ່ບຸບເພສັນນິວາດເປັນຈັ່ງໃດ? ພິກຂຸທັງຫຼາຍ, ຖ້າພັນລະຍາ ແລະ ສາມີທັງສອງຝ່າຍຍັງຫວັງພົບກັນ ແລະ ຍັງຫວັງພົບກັນແລະກັນທັງໃນປັດຈຸບັນ ແລະ ໃນສຳປະລາຍະພົບ ກໍຄືທັງຊາດນີ້ ແລະ ຊາດໜ້າເນາະ, ທັງສອງນັ້ນຈົ່ງເປັນຜູ້ສັດທາສະເໝີກັນ, ມີສິນສະເໝີກັນ, ຈາຄະສະເໝີກັນ, ຈາຄະກໍຄືໃຫ້ທານເນາະ, ບໍລິຈາກຫັ້ນນະ, ມີປັນຍາສະເໝີກັນ. ພັນລະຍາສາມີທັງສອງຄົນນັ້ນ ຍ່ອມໄດ້ພົບກັນໃນທັງປັດຈຸບັນນະຊາດ ແລະອະນາຄົດຕະຊາດ ແລະກໍຄືຊາດໜ້າ, ທັງຊາດນີ້ ແລະ ຊາດໜ້າ. ພັນລະຍາ ແລະ ສາມີທັງສອງ ເປັນຜູ້ມີສັດທາ, ຮູ້ຄວາມປະສົງຂອງຜູ້ຂໍ, ມີຄວາມສັງລວມ, ເປັນຢູ່ໂດຍທຳ, ເຈລະຈາຖ້ອຍຄຳທີ່ໜ້າຮັກແກ່ກັນແລະກັນນະ, ໝາຍເຖິງວ່າເວົ້າຈາອ່ອນຫວານໃສ່ກັນແລະກັນ, ຍ່ອມມີຄວາມຈະເລີນຮຸ່ງເຮືອງ, ມີຄວາມຜາສຸກທັງສອງຝ່າຍ, ມີສິນສະເໝີກັນ, ຮັກໃຄ່ກັນຫຼາຍ, ບໍ່ມີຄວາມໃຈຮ້າຍຕໍ່ກັນ, ປະພຶດທຳໃນໂລກນີ້ແລ້ວ, ທັງສອງເປັນຜູ້ມີສິນ ແລະ ວັດສະເໝີກັນ, ຍ່ອມເປັນຜູ້ສະເຫວີຍກາມາລົມ, ເພີດເພີນບັນເທີງຢູ່ໃນເທວະໂລກ. ຮັກສາຕົນດ້ວຍການເສບທຳມະ, ດ້ວຍການຈະເລີນທຳ, ດ້ວຍການຝຶກໃຫ້ຫຼາຍເຊິ່ງທຳມະ, ຮັກສາຜູ້ອື່ນດ້ວຍການອົດທົນ, ດ້ວຍການບໍ່ບຽດບຽນ, ດ້ວຍເມດຕາຈິດ, ດ້ວຍຄວາມຮັກໃຄ່ເອັນດູ. ສະຫຼຸບບົດຄູ່ບຸບເພສັນນິວາດກໍຄື ມັນກໍບໍ່ມີຫຍັງ ກໍຄືເປັນຄົນທີ່ມີສັດທາສະເໝີກັນ. ສັດທາສະເໝີກັນຈັ່ງໃດ? ສັດທາໃນພະພຸດທະສາສະໜາຄືກັນ, ສັດທາໃນວ່າພະພຸດທະເຈົ້ານີ້ມີຈິງ, ປັນຍາການຕັດສະຮູ້ຂອງເພິ່ນມີຈິງ. ສິນສະເໝີກັນ, ສິນສະເໝີກັນຈັ່ງໃດ? ຮັກສາສິນຫ້າສ່ຳໆກັນ, ບໍ່ກິນເຫຼົ້າກໍບໍ່ກິນເຫຼົ້ານຳກັນ, ບໍ່ລັກຊັບ, ບໍ່ບຽດບຽນ, ບໍ່ປະພຶດຜິດໃນກາມ. ອັນນີ້ຄືສິນສະເໝີກັນ. ຈາຄະສະເໝີກັນ ຄືມີຄວາມຍິນດີໃນການໃຫ້ທານ, ຝ່າຍໃດຝ່າຍໜຶ່ງໃຫ້ທານ, ຝ່າຍໜຶ່ງກໍຕ້ອງຍໍມືອະນຸໂມທະນານຳ. ນີ້ກໍຄືຈາຄະສະເໝີກັນ, ການໃຫ້ທານສະເໝີກັນ. ສຸດທ້າຍມີປັນຍາສະເໝີກັນ. ອັນໃດທີ່ເປັນຝ່າຍກຸສົນ ແລ້ວຄິດອະນຸໂມທະນານຳກັນກໍຄືປັນຍາ. ຄົນທີ່ມີປັນຍາແລ້ວຈະຄິດໄດ້ໄປໃນທາງຝ່າຍທີ່ດີເທົ່ານັ້ນ. ຄັ້ງໜຶ່ງເມື່ອເວລາເຊົ້າ, ພະຜູ້ມີພະພາກຊົງນຸ່ງແລ້ວ ຊົງຖືບາດ ແລະ ຈີວອນ ສະເດັດເຂົ້າໄປຍັງນິເວດຂອງທ່ານອານາບິນທິກະເສດຖີ ປະທັບເຊິ່ງອາສະນະທີ່ປູໄວ້ແລ້ວ. ກໍສະໄໝນັ້ນ ມະນຸດທັງຫຼາຍໃນນິເວດຂອງທ່ານອານາບິນທິກະເສດຖີສົ່ງສຽງເນືອງກັນ. ທ່ານອານາບິນທິກະເສດຖີເຂົ້າໄປເຝົ້າພະພຸດທະເຈົ້າ ແລະ ຊົງປະທັບຢູ່ຖວາຍບັງຄົມແລ້ວ ນັ່ງ ນະ ທີ່ສ່ວນນັ່ງຂ້າງໜຶ່ງ. ຄັນແລ້ວ ພະຜູ້ມີພະພາກເຈົ້າໄດ້ຕັດຖາມວ່າ ຄະຫະບໍດີ, ເຫດໃດໜໍ ມະນຸດທັງຫຼາຍໃນນິເວດຂອງທ່ານຈຶ່ງສົ່ງສຽງເນືອງນັນເໝືອນຊາວປະມົງຍາດປາກັນ? ອານາບິນທິກະເສດຖີກາບທູນວ່າ ຂ້າແຕ່ພະອົງຜູ້ຈະເລີນ, ນາງສຸຊາດາຄົນນີ້ ຂ້ານ້ອຍນຳມາຈາກຕະກຸນຮັ່ງມີ, ມາເປັນສະໃພ້ໃນເຮືອນ. ນາງບໍ່ເຊື່ອຖືແມ່ຜົວ ພໍ່ຜົວ ສາມີ, ແມ່ນແຕ່ພະຜູ້ມີພະພາກ ນາງກໍບໍ່ສັກກາລະເຄົາລົບນັບຖືບູຊາ. ລຳດັບນັ້ນ ພະຜູ້ມີພະພາກເຈົ້າຕັດຮຽກນາງສຸຊາດາ ຍິງສະໃພ້ໃນເຮືອນວ່າ ມານີ້ແມ້ນາງສຸຊາດາ. ນາງສຸຊາດາສະໃພ້ໃນເຮືອນນັ້ນທູນຮັບພະຜູ້ມີພະພາກ ແລ້ວກໍເຂົ້າໄປກາບໄຫວ້ພະພຸດທະເຈົ້າທີ່ປະທັບຢູ່ຖວາຍບັງຄົມ. ແລ້ວພະພຸດທະເຈົ້າກໍຖາມວ່າ ສຸຊາດາ, ພັນລະຍາຂອງບຸລຸດເຈັດຈຳພວກນີ້ ເຈັດຈຳພວກໃດເປັນແນວໃດໜໍ? ຄື ພັນລະຍາສະເໝີດ້ວຍເພັດຊະຄາດ, ພັນລະຍາສະເໝີດ້ວຍໂຈນ, ພັນລະຍາສະເໝີດ້ວຍເຈົ້ານາຍ, ພັນລະຍາສະເໝີດ້ວຍແມ່, ພັນລະຍາສະເໝີດ້ວຍນ້ອງສາວ, ພັນລະຍາສະເໝີດ້ວຍໝູ່ເພື່ອນ, ພັນລະຍາສະເໝີດ້ວຍທາດ. ສຸຊາດາ, ພັນລະຍາຂອງບຸລຸດເຈັດຈຳພວກນີ້ແລ, ເຈົ້າເປັນຈຳພວກໃດໃນເຈັດຈຳພວກນັ້ນ? ນາງສຸຊາດາກາບທູນວ່າ ຂ້າແຕ່ພະອົງຜູ້ຈະເລີນ, ຂ້ານ້ອຍຍັງບໍ່ຮູ້ທົ່ວເຖິງຄວາມແຫ່ງພະດຳລັດທີ່ພະພຸດທະເຈົ້າໄດ້ຕັດໄວ້ແລ້ວໂດຍຫຍໍ້ນີ້ໂດຍພິດສະດານ. ຂ້າແຕ່ພະອົງຜູ້ຈະເລີນ, ຂໍປະທານພະໂອກາດ ຂໍພະຜູ້ມີພະພາກຊົງສະແດງແກ່ຂ້ານ້ອຍ. ເມື່ອນັ້ນແລ້ວ ພະພຸດທະເຈົ້າກະໄດ້ສະແດງທຳວ່າ ສຸຊາດາ, ຖ້າດັ່ງນັ້ນເຈົ້າຈົ່ງຟັງ, ຈົ່ງໃສ່ໃຈໃຫ້ດີ, ເຮົາຈະກ່າວ. ພັນລະຍາຜູ້ມີຈິດປອງຮ້າຍ, ບໍ່ອະນຸເຄາະດ້ວຍປະໂຫຍດເກື້ອກູນ, ຍິນດີໃນຊາຍອື່ນ, ດູໝິ່ນສາມີ, ເປັນຜູ້ອັນເຂົາຊື້ມາດ້ວຍຊັບ, ພະຍາຍາມຈະຂ້າຜົວ, ພັນລະຍາຂອງບຸລຸດ. ສາຍເຂົ້າ.